ມາເບິ່ງວິທີການຖອນເງິນຜ່ານແອັບພລິເຄຊັນຂອງ HTM Market ເນາະ. ເຊິ່ງຫຼັງຈາກທີ່ເຮົາເຂົ້າມາໃນໜ້າແອັບປຶບ ເຮົາຈະກົດຄຳວ່າເມນູເນາະ, ເລືອກຄຳວ່າເມນູແລ້ວ ກໍຈະເຫັນຄຳວ່າ Wallet ຂອງฉัນເນາະ. ຄືໂຕນີ້ເຮົາຈະຍ້າຍເງິນມາຈາກບັນຊີ MT4 MT5 ເຂົ້າມາໃນໜ້າ Wallet ເປັນທີ່ຮຽບຮ້ອຍເນາະ. ແລະ ຫຼັງຈາກນັ້ນກໍເລືອກຄຳວ່າ Online Bank Transfer A ເນາະ. ກໍຄືໂຕນີ້ກໍຄືສຳຄັນເລີຍເນາະ, ກໍຄືເຮົາຝາກຊ່ອງທາງໃດ ເຮົາຈະຖອນຊ່ອງທາງນັ້ນເນາະ. ກໍຄືເຮົາຝາກທາງຊ່ອງທາງທະນາຄານທົ່ວໄປເນາະ, ກໍຄື Bank Transfer A ເນາະ, ກໍຄືເຮົາຈະຖອນຊ່ອງທາງນີ້. ຖ້າເຮົາຝາກ USDT ເຮົາກໍຖອນທາງຊ່ອງທາງ USDT ເນາະ, ໂຕນີ້ສຳຄັນເລີຍເນາະ. ແລ້ວຫຼັງຈາກນັ້ນເຮົາກໍປ້ອນຈຳນວນ amount ທີ່ເຮົາຕ້ອງການຈະຖອນເນາະ. ຫຼັງຈາກນັ້ນກໍປ້ອນເລກບັນຊີທະນາຄານ ແລ້ວກໍມາເລືອກຊື່ທະນາຄານເນາະ. ພໍເຮົາເລືອກຊື່ທະນາຄານປຸບ ເຮົາກໍປ້ອນ phone number ເນາະ ແລ້ວກະຍອມຮັບເງື່ອນໄຂ. ຍອມຮັບເງື່ອນໄຂແລ້ວກໍກົດຄຳວ່າ Done ຫຼື ເສັດສິ້ນເນາະ. ແລ້ວຫຼັງຈາກນັ້ນ ລະບົບມັນຈະສົ່ງລະຫັດ 2FA ມາໃຫ້ເນາະ. ແລ້ວຫຼັງຈາກນັ້ນເຮົາກໍມາກັອບປີ້ເອົາລະຫັດ 2FA ຈາກອີເມວທີ່ລະບົບສົ່ງມາ ແລ້ວກໍມາປ້ອນໃສ່ລະ. ແລ້ວຫຼັງຈາກນັ້ນກໍຄືການຖອນສຳເລັດເສັດສົມບູນເນາະ, ກໍລໍຖ້າປະມານ 15 ຫາ 30 ນາທີເງິນເຂົ້າເນາະ. ແລ້ວຖ້າຕົວຢ່າງເຮົາຕ້ອງການທີ່ຈະເຊັກການຖອນຂອງເຮົາສຳເລັດບໍ່, ເຮົາກໍສາມາດເຂົ້າມາເຊັກໃນນີ້ໄດ້ເລີຍເນາະ ວ່າການຖອນຂອງເຮົາຢູ່ໃນສະຖານະໃດເນາະ. ນີ້ກໍຈະເປັນວິທີການຖອນເງິນງ່າຍໆເນາະ ຜ່ານແອັບພລິເຄຊັນຂອງ HTM Market ເນາະ.